ເນາະ. ນີ້ເປັນເງິນຈຳນວນ 6 ລ້ານກີບບາດນີ້ເນາະ. ໂດຍ ມື້ວານນີ້ 8 ລ້ານເນາະ. ເອົາ ຈັບ ອັນນີ້ຈັບ ພໍໄດ້ອຸ່ນໃຈ. ເປັນຈັ່ງໃດ ເປັນຈັ່ງໃດ ໄດ້ຈັບເງິນ? ດີໃຈ. ແຕ່ວ່າເງິນນີ້ກະບໍ່ໄດ້ແມ່ນວ່າເງິນມອບໃຫ້ເນາະ ເປັນເງິນ ໂດຍ ທີ່ຈະສົມທົບສ້າງເຮືອນສ້າງຊານຮຽບຮ້ອຍ. ມັນເປັນອັນນ່າ ອັນນີ້ເດ້ ເປັນຟືນໄມ້ໄຜ່ ມັນລຸກ ແລ້ວກໍມັນກະມອດ ເຮົາຕ້ອງສຸມຕະຫຼອດເດ້. ເລີ່ມເຢັນມາແລ້ວນະພີ່ນ້ອງເອີຍເນາະ. ອາກາດແບບວ່າໜາວໆ ແຫຼະ. ໂອ້ ຢູ່ໃກ້ຮິມເຊມໂລດ ຄືວ່າລົມເຢັນຈ້ອຍໆ ມາພີ່ນ້ອງເອີຍເນາະ. ມັນອາຍນ້ຳເດ້ພີ່ນ້ອງເອີຍ ມັນຮູ້ສຶກວ່າເຢັນເດ້ເນາະ. ເລີ່ມອາກາດໜາວເຂົ້າມາແລ້ວເດ້ນີ້ ຕົກຍາມຄ່ຳຍາມແລງເນາະ. ຄົນກໍກຳລັງເລີ່ມໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ. ທາງແມ່ຕູ້ນະກໍແກງປູແກງປາບໍ່ເດ້ເນາະ. ຢູ່ໃກ້ເຊນີ້ຫາປູຫາປາກິນຄືຊິງ່າຍຢູ່ເດ້. ຫາກແຕ່ວ່າຄືຊິບໍ່ແມ່ນດອກແກງປາ ເບິ່ງຊົງແລ້ວນີ້ໜ້າຈະເປັນແກງໜໍ່ໄມ້ພີ່ນ້ອງເນາະ. ເອົາ ມື້ນີ້ກໍຫວນຕ່າວເຂົ້າມາຫາທາງນ້ອງບຸດສະບາ ມື້ນີ້ກໍຖືວ່າມີຂ່າວດີມາແຈ້ງເພີ່ມເຕີມອີກເນາະ. ຫຼັງຈາກທີ່ມື້ວານນີ້ບ່າວບຸນກໍໄດ້ເຂົ້າມາແຈ້ງເລື່ອງເງິນສົມທົບເນາະ ຈຳນວນ 8 ລ້ານກີບເນາະ. ເອົາ ມາມື້ນີ້ກໍຖືວ່າມີຍອດເຂົ້າມາເພີ່ມເຕີມອີກເນາະ. ພໍດີທາງພໍ່ລຸງເນາະ ພໍ່ລຸງທອມมี่ ຝາກເງິນມາເມື່ອຄືນນີ້ເນາະ. ໂທມາຕອນຕີ 3 ເລີຍພີ່ນ້ອງ ກຳລັງນອນໂກນກອກໆ ຢູ່ເນາະ ຕີ 3 ຫຼືວ່າ 3 ໂມງເຊົ້າເນາະ. ທາງພໍ່ເພິ່ນໂທມາວ່າຢາກຊ່ອຍນ້ອງບຸດສະບາເນາະ ຫຼືວ່ານ້ອງບຸນພີ່ນ້ອງເອີຍເນາະ ຮ່ວມສົມທົບນຳກັນກັບບ່າວບຸນ ບ່າວຈັນເນາະ ເຮັດເຮືອນເຮັດຊານເຮົານີ້ແຫຼະເນາະ. ທາງພໍ່ລຸງເພິ່ນກໍໄດ້ຝາກເງິນມາເພີ່ມອີກເນາະ. ຕອນນີ້ເງິນຈຳນວນນຳບ່າວບຸນກໍມີ ມື້ນີ້ເນາະ ມາແຈ້ງທາງນ້ອງບຸດນີ້ກໍເປັນຈຳນວນ 6 ລ້ານກີບເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຢູ່ນີ້ແຫຼະເນາະ ເຮືອນນ້ອງບຸດພີ່ນ້ອງເອີຍ ມາແຈ້ງຂ່າວດີເພີ່ມເຕີມທາງນ້ອງລະກ່ອນເນາະ. ວານນີ້ກະຖືວ່າໄດ້ແຈ້ງໄປແລ້ວຍອດໜຶ່ງເນາະ. ເອົາ ສ່ວນລາຍລະອຽດຕໍ່ໄປວ່າຊິສັ່ງຫຍັງມາເພີ່ມເຕີມກະດຽວ ນັ້ນແຫຼະ ຕິດຕາມເບິ່ງນຳກັນພີ່ນ້ອງເນາະ ວ່າເຮົາຊິສັ່ງໄມ້ ຫຼືວ່າສັ່ງຫຍັງເນາະ ເພີ່ມເຕີມ. ບ່າວບຸນກໍໄດ້ຖາມທາງບ່າວບຸນສາລະວັນແລ້ວເນາະ ເລື່ອງຂະໜາດນີ້ກໍໜ້າຈະສ່ຳກັນກັບເຮືອນອາເຈືອງເນາະ ຂະໜາດຫົກຕົ້ນຄືກັນ. ເຮົາກໍບໍ່ເຮັດໃຫຍ່ບໍ່ເຮັດໂຕພີ່ນ້ອງເນາະ ເພາະວ່າເຮັດຕາມງົບປະມານ ຫຼືວ່າສົມທົບກັນໄປເລື້ອຍໆເນາະ. ກໍຄືຮູ້ແຫຼະພີ່ນ້ອງເອີຍ ເຮົາບໍ່ມີເງິນກ້ອນດຽວ ມັນກໍບໍ່ສາມາດເຮັດເຮືອນເຮັດຊານຫຼັງດຽວແລ້ວ ແລ້ວປຸບປັບບາດດຽວໂລດເນາະ. ອັນນີ້ມັນເປັນເງິນຮ່ວມສົມທົບກັນເນາະ ເພື່ອຊິໄດ້ໃຫ້ທັງພໍ່ກັບນ້ອງລາວແຫຼະເນາະ ໄດ້ຢູ່ໄດ້ເຊົາ. ເພາະວ່າບຸດສະບາເນາະ ຫຼັກໆອີ່ຫຼີ ຖ້າວ່າມີລູກມີຜົວກໍຕ້ອງຢູ່ເຮືອນຜົວຢູ່ແລ້ວພີ່ນ້ອງເນາະ. ສ່ວນຫຼາຍຜູ້ຊາຍເນາະ ຢູ່ຄົນທາງນີ້ພີ່ນ້ອງເອີຍ ແຕ່ກະອີ່ຕົນສົງສານເບິດຫັ້ນແຫຼະພີ່ນ້ອງເອີຍເນາະ. ໃຫ້ພໍ່ໄດ້ນ້ອງໄດ້ຢູ່ນຳກັນເບິດຫັ້ນແຫຼະ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງພໍ່ລຸງທອມมี่ເດີເນາະ ໄດ້ຝາກເງິນສ່ວນນີ້ມາຊົດມາຊ່ອຍທາງບຸດສະບາເນາະ. ພໍດີທາງພໍ່ລຸງເພິ່ນຄືວ່າ ເຫັນວ່ານ້ອງເພິ່ນມີເຫົາບໍ ໃຫ້ບ່າວບຸນຊື້ຢາຂ້າເຫົາມາ ແຕ່ບ່າວບຸນບໍ່ໄດ້ຊື້ພີ່ນ້ອງເນາະ ບໍ່ຊື້ ບໍ່ຮູ້ວ່ານ້ອງເພິ່ນມີເຫົາບໍ ບ່າວບຸນກໍບໍ່ໄດ້ເຄີຍຖາມເດ້ເນາະ. ດຽວຊິຖາມນ້ອງເພິ່ນກ່ອນ ຄຳວ່ານັ້ນມື້ໜ້ານີ້ຈັ່ງຊື້. ໂອ້ຍ ມັນກໍມີແຕ່ຕົວດຽວແຫຼະພີ່ນ້ອງ ຢາຂີ້ເຫົາແຫຼະ ກໍມີເຫົາເນາະ ຢາຕົວອື່ນນີ້ມັນບໍ່ມີເນາະ ມັນບໍ່ມີແລ້ວ ໂຕອັນທີ່ແບບພົ່ນແບບຫຍັງ ມີແຕ່ຢາຂີດເອົາແຫຼະພີ່ນ້ອງ ຂີດເຫົາ ອັນ ຄືອັນເຮົາເປັນສໍເດ້ເນາະ. ໄປຊະພີ່ນ້ອງ ຈັ່ງໃດກະໄປເບິ່ງນຳກັນ ມື້ນີ້ເປັນຈັ່ງໃດເນາະ ຢູ່ເຮືອນຢູ່ຊານຢູ່ບໍ່ ເຮັດຫຍັງຢູ່ພີ່ນ້ອງມື້ນີ້ເນາະ. ດຽວໄປແຈ້ງຂ່າວດີທາງນ້ອງເພິ່ນເພີ່ມເຕີມພີ່ນ້ອງເອີຍ. ໄປ ໂອ້ຍ ໜາວສະແງດໄດ້ ໂອ້ຍເນາະ. ບໍ່ໄດ້ແມ່ນປີ້ງປາບໍ່? ແກງໜໍ່ໄມ້ບໍ່? ໂອ້ຍເນາະ. ບໍ່ວິດໜໍ່ໄມ້ຢູ່ຍາມນີ້ກໍໄດ້ ມີແຕ່ໜໍ່ໄມ້ພີ່ນ້ອງເອີຍ ວ່າຢູ່ໃສເນາະ. ອ້າວ ໂອ້ ແບ້ກໍຫຼາຍດີນີ້ ມາຫາຂີ້ໃສ່ແຖວນີ້ພີ່ນ້ອງເອີຍ ຫຼາຍດີແບ້ລາວກໍໄດ້ເນາະ. ໂອ້ຍ ໃສໆ ຫົດຜັກຫົດຫຍ້າແລ້ວລະບໍ່ມື້ນີ້ພີ່ນ້ອງເອີຍ ເປັນຈັ່ງໃດເນາະ ຄືຊຸ່ມເຢັນແດ່ນີ້ ຫົດແລ້ວລະບໍ່ລະ? ເອີຍເນາະ ກຳລັງປຽກຊຸ່ມເຢັນຢູ່. ເຮັດຫຍັງຢູ່ເທິງນັ້ນ? ຮະ? ຫຸງເຂົ້າ ຫຸງເອົາບໍ່? ໂດຍ ບໍ່ໄດ້ໜຶ້ງ? ບໍ່. ກິນເຂົ້າເຈົ້າເອົາ. ໂດຍ ຫຸງໄດ້ຮຽບຮ້ອຍແລ້ວ. ໂດຍ ສະບາຍດີ ສະບາຍດີເນາະ. ກຳລັງຫຸງບໍ່ ຫຼືວ່າຈັ່ງໃດ? ຍັງບໍ່ທັນ. ຮະ? ຫາກະວ່າຊິປີ້ງໄຟ. ອໍ ຫຸງໃສ່ຫຍັງ? ໃສ່ໝໍ້ໄຟຟ້າ ຫຼືວ່າໝໍ້ອັນນີ້ເຮົານີ້? ໝໍ້ເຮັດກິນ. ອໍ ກຳລັງຈຸໄຟບໍ່? ໂດຍ. ຕິດແລ້ວ? ຍັງ. ບໍ່ໄປຈຸແລ້ວແຫຼະ ຄຳວ່າຍັງບໍ່ທັນຕິດກັນເນາະ. ໂດຍ. ເປັນຫຍັງເນາະ ເຮັດຢູ່ເຮັດກິນເດີເນາະ. ເຮັດແລ້ວ ໂອ້ຍ ຂຶ້ນຍາມໃດນີ້ອັນຕະລາຍທັງນັ້ນເດ້ນີ້ເນາະ. ອັນຕະລາຍເຖິງຊີວິດເດ້ນີ້ນະ. ໃສ ທາງໃດທາງໄປນັ້ນ? ໂອ້ ຄືມືດແທ້ ບໍ່ມີໄຟເປີດບໍ່ນີ້? ໂດຍ. ຮະ? ບໍ່ມີ. ເອົາ ຄືວ່າມີໄຟຕໍ່ມາຢູ່ແມ່ນບໍ່? ມີແຕ່ຍັງບໍ່ທັນເປີດ. ໂອ້ ເຂົາເຈົ້າຍັງບໍ່ທັນເປີດ. ເອົາ ມືດແທ້ອັນນີ້. ປາໂຕ້ ອັນນີ້ກໍອັນຕະລາຍຄືກັນຕົວະນີ້. ໂດຍ. ບໍ່? ແມ່ນ. ໂອ້ຍ ວ່າແມ່ນທາງຂຶ້ນອັນຫວາດສຽວແລ້ວ ມາທາງໜຶ່ງຫວາດສຽວອີກນີ້. ຕາຍຄັກແບບນີ້. ເຮີ້ຍ ເຄື່ອງຄົວເຈົ້າມີເທົ່ານີ້ບໍ່? ຄືບໍ່ເຫັນມີຫຍັງ? ຫຶ? ຢູ່ນີ້ບໍ່? ໂດຍ. ອໍ ຢູ່ພີ້ເນາະ. ໂອ້ ອັນນີ້ເຄື່ອງອຸປະກອນທຳມາຫາກິນຕົວະນີ້. ຍາມນີ້ກໍໃສ່ຢູ່ບໍ່ ໝາກເບັດນີ້? ບໍ່ໄດ້ໃສ່ ໃສ່ແຕ່ຍາມເດືອນ 4 ເດືອນ 5. ອໍ ໃສ່ເບັດປາບໍ່? ໂດຍ. ໂອ້ຍ ມັນຍັງບໍ່ໄດ້ຫັກລົງຈັກເທື່ອບໍ່ນີ້? ນີ້ມັນຍັງບໍ່ໄດ້ຫັກລົງຈັກເທື່ອບໍ່? ບໍ່. ຍັງຢູ່ບໍ່? ໂດຍ. ໂອ້ ມີຈັກຄົນຍ່າງໄປຍ່າງອັນແບບເທື່ອໜຶ່ງນະ ແບບວ່າຍ່າງໄປພ້ອມກັນນີ້ ມີຢູ່ບໍ່ ສອງສາມຄົນນີ້? ບໍ່ມີ. ຮະ? ບໍ່ມີ. ຄຳວ່າສອງຄົນນີ້ຫັກບໍ່? ໂດຍ. ຊັ້ນດຽວຊິຍ່າງໄປນະ ໃຫ້ມັນຫັກໂລດ. ໂອ້ຍ ອັນຕະລາຍເດ້ນີ້ເນາະ ຢ້ານຢູ່. ເບິ່ງຢຽບມືດໆ ໂອ້ຍເນາະ. ຫວາດສຽວແທ້ເດ້. ບໍ່ແມ່ນຫຍັງ ອັນໂຕອັນໄມ້ອັນນັ້ນກໍເປັນໄມ້ຫຍັງ ເປັນໄມ້ໄຜ່ຊ້ຳ ຊົງຊິບຶ້ມລົງບາດດຽວຊ້ຳເນາະ. ໂດຍ. ເຂົ້າເຈົ້າເນາະຊິຫຸງນະ. ໂດຍ. ກິນນຳກັນເບິດຄູ່ຄົນນີ້ບໍ່ ຫຼືວ່າຈັ່ງໃດ ອັນໂຕຫຸງເຂົ້າເຈົ້ານີ້? ກິນໝົດນຳກັນ. ໂດຍ. ເປັນໄດຄືບໍ່ໜຶ້ງເຂົ້າໜຽວກິນ? ມັນບໍ່ມີແນວກິນກັບບໍ່? ໂດຍ. ອັນນີ້ເຮົາຊິກິນກັບຫຍັງຈາກເຂົ້າເຈົ້ານີ້? ກິນກັບຜັກ. ກັບຜັກ? ໂດຍ ທອດຜັກ. ໂອ້ ທອດຜັກໃສ່ໄຂ່. ໂດຍ. ມັນກໍໄດ້ກິນກັບເຂົ້າເຈົ້າເນາະ. ໂດຍ. ເຂົ້າກັນ. ໂດຍ ໂດຍ. ເອົາໃຫ້ເພິ່ນຫຸງເຂົ້າກ່ອນເນາະ ດຽວຈັ່ງວ່າກັນພີ່ນ້ອງເອີຍ. ເຮັດຫຸງເຂົ້າຫຸງນ້ຳແລ້ວກ່ອນ. ໃສ່ໝໍ້ນີ້ເນາະ. ໂດຍ. ໝໍ້ໃໝ່ເລີຍ. ເອົາໝໍ້ນ້ອຍໆ. ຮະ? ເອົາໝໍ້ນ້ອຍໆນີ້ຫຶກ. ກິນອີ່ມຢູ່ບໍ່ ໝໍ້ນ້ອຍນີ້? ອີ່ມ ບໍ່ໄດ້ໜຶ້ງ ບໍ່ໄດ້ຫຸງຫຼາຍ. ກິນເຂົ້າກ່ອນ. ຟືນເພິ່ນກໍເອົາໄມ້ອັນວ່າ ອັນນີ້ເນາະ ເປັນໄມ້ອັນວ່າໄຜ່ ລຸກແປັບດຽວກໍເບິດມອດໄວເດ້. ໄດ້ຍະ. ຫຸງເຂົ້າ ຫຸງເຂົ້າ. ລາວໄດ້ຍິນຢູ່ບໍ່? ບໍ່ ລາວຫູໜວກ. ຫູໜວກເນາະ. ໂດຍ. ລາວບໍ່ຄ່ອຍໄດ້ຍິນ. ເອົາ ໄດ້ແລ້ວ ເຕັມໝໍ້ແລ້ວ ດຽວມັນຄຸຍ. ຢ່າຕີງແຮງເດີ ຕີງບໍ່ໄດ້ຄືຊິຫັກນີ້. ບຸບ ບຸບ ບຸບ. ຕົວນີ້ນ້ຳນີ້ຄືໃສໆ? ຕັກນ້ຳນະຊາວ ຂໍນຳພະເຈົ້າ. ຳວ່ານ້ຳເຊມັນຊິຂຸ່ນເນາະ. ໂດຍ. ຂຸ່ນກວ່ານີ້ ຂຸ່ນແຮງເດ້. ໃຫ້ລາວຫຸງເຂົ້າຫຸງນ້ຳຄ້າງໄວ້ກ່ອນ ດຽວຈັ່ງນີ້ພີ່ນ້ອງເນາະ ຈັ່ງມາຢູ່ຂ້າງນອກ. ພໍດີແຫຼະ ເພື່ອອັນນີ້ບົກນ້ຳນີ້ ເຮົາກໍຕ້ອງປຸງໃຫ້ມັນນັ້ນກ່ອນ ປາໄປກ່ອນເນາະ. ພໍດີແຫຼະ ປົດບຸຍໆໆໆຢູ່ນີ້. ມາ ມາ ໂອ້ຍ ຍ່າງໄປທາງໃດກັນເນາະ. ໂອ້ ມີອູ່ພ້ອມນີ້ເນາະ ຢູ່ນີ້ນີ້. ໂດຍ. ນອນຫັນຫົວ ປິ່ນຫົວໄປທາງໃດນີ້ນະ? ຢູ່ ທາງນີ້ບໍ່? ໂດຍ. ປິ່ນຫົວຢູ່ທາງນັ້ນ? ໂດຍ. ແລ້ວນອນລຽງກັນເປັນທີ່ບໍ່? ໂດຍ. ແມ່ນສາດຜືນດຽວນີ້ ຈັກພາກັນນອນກັນບໍ່? ມີສາດແຕ່ຍັງບໍ່ທັນ. ອໍ ໂດຍໆ ແລ້ວອັນຜ້າຫົ່ມໃໝ່ໆໄດ້ມາແຕ່ໃສຊະ? ບ່າວເພິ່ງເອົາມາໃຫ້. ອໍ ແຕ່ວ່າບໍ່ໄດ້ຕຸ້ມເລີຍ? ໂດຍ ຕຸ້ມແຕ່ຜືນດຽວ. ເປັນໄດ້ຄືບໍ່ຕຸ້ມເບິດ? ຍັງມັນເກົ່າບໍ່? ຍັງມີເກົ່າ. ເອົາເນາະ ມານອກພີ້ມາ ຈັ່ງແຈ້ງແດ່ເນາະ ຂ້າງໃນມັນຢາກມືດພີ່ນ້ອງເອີຍ. ໂອ້ຍ ເບິ່ງອອກມານອກພຸ້ນແຫຼະ. ໂອ້ ອັນນີ້ຮາກໄມ້ດີຫຍັງອັນນີ້ນະ? ຮາກໄມ້ຂີ້ເຫຼັກ ເອົາໄປຕົ້ມ. ອັນນີ້ມັນ ອັນນັ້ນ ຮະ? ເຂົາ ຫວ່ານຈອດບໍ່? ໂດຍ. ໃຜຂ້າຮາກນະ? ອີ່ພໍ່. ອັນລາວຍ່າງພຽວໆ ອ່ອນບໍ່? ໂດຍ. ອໍ ກິນບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ກິນ. ເຮັດແນວໃດຊະ? ມັນອັນນັ້ນ ຊິບໍ່? ໂດຍ. ດຽວກິນມີແຕ່ເຮັດຊິໄດ້ເນາະ ເພິ່ນເອີ້ນຮົມແມ່ນບໍ່? ໂດຍ. ເພິ່ນເອີ້ນຮົມແບບນີ້ນະ. ອັນນີ້ກໍຕົ້ມບໍ່ນີ້ນະ? ໂດຍ ຕົ້ມກິນ. ອັນນີ້ຕົ້ມນະບໍ່ ຫຼືວ່າຍັງ? ຍັງ ອີ່ພໍ່ຕົ້ມເລີຍເດ້. ແລ້ວເອົາໄປຕົ້ມກິນ. ເພິ່ນເອີ້ນໄມ້ຫຍັງເກາະ? ໄມ້ຂີ້ເຫຼັກ. ໄມ້ຂີ້ເຫຼັກອັນເຮົາກິນນີ້? ໂດຍ. ເອົາແກ່ນມັນ. ດົມໄດ້ບໍ່? ໄດ້. ອັນນີ້ ໂຕນີ້ຕົ້ມດີຫຍັງໂຕນີ້? ເປັນເບົາຫວານ. ດີເບົາຫວານ. ໂດຍ. ເພາະວ່າຂົມເດ້ເນາະ ໂຕນີ້ເນາະ. ໂດຍ. ເພາະວ່າຍອດຂີ້ເຫຼັກນີ້ມັນຊິຂົມ ແຕ່ບໍ່ຮູ້ວ່າໄມ້ມັນນີ້ຂົມຢູ່ບໍ່ ເວລາເຮົາຕົ້ມນີ້? ຂົມ. ຂົມແຮງຄືກັນບໍ່? ໂດຍ. ອໍ ກໍເລີຍຕົ້ມ ເອົາໄມ້ຂີ້ເຫຼັກນີ້ມາຕົ້ມ ແບບວ່າກິນດີເບົາຫວານເນາະ. ໂດຍ. ລາວເປັນເບົາຫວານ ແຕ່ວ່າອັນນີ້ນະຂົມເນາະ ໄມ້ຂີ້ເຫຼັກ. ໂດຍ. ເຂົ້າທ່າຢູ່ເດ້ເນາະ. ແຕ່ວ່າອັນນີ້ລາວຕາກແຫ້ງໄວ້. ມັນກໍເປັນຢາດີແກ້ເບິດແຫຼະພີ່ນ້ອງເນາະ ພວກໄມ້ຕອກນີ້ກໍໄດ້ ກິນໄດ້ທັງຍອດ ກິນໄດ້ທັງລຳເນາະ. ໂດຍ. ອັນນີ້ກໍຕົ້ມຮົມເນາະ. ໂດຍ. ເປັນຫວ່ານ ຕົວນີ້ ຫວ່ານຈອດ ຫວ່ານດີ ອັນນ່າ ແຂນຫັກ ແຂນຫັກເນາະ. ໂດຍ. ຮົມເອົາຕົວນີ້ ແຕ່ຕົວນີ້ຕົ້ມກິນ. ອັນນີ້ຄືລາວຫາກໍເລີ່ມຕົ້ມກິນບໍ່ ຫຼືວ່າກິນເທື່ອ? ຫາກໍເລີ່ມ ອີ່ພໍ່ໂທມື້ວານນີ້ວ່າ ເອົາໄມ້ຂີ້ເຫຼັກແດ່ຕົ້ມ ແລ້ວກໍດີເບົາຫວານ. ໂດຍ ໂດຍ ດີເບົາຫວານຕົວນີ້ເນາະ. ເອົາໄວ້ລາວຕົ້ມ. ໂອ້ຍ ອັນ ບຸນຖາມໜ່ອຍ ອັນເຈົ້າມີເຫົາບໍ່? ມີຢູ່. ມີແຕ່ເຫິງແຫຼະ. ໂດຍ. ເອົາ ບໍ່ໄດ້ຂ້າບໍ່? ຂ້າ ແຕ່ມັນຍັງບໍ່ຫາຍ. ເອົາຫຍັງຂ້າ? ເອົາຢາຂີດເຫົາເຮົານີ້ບໍ່? ໂດຍ. ອໍ ເຮົາເອົາອັນນັ້ນຢາຂີດເຫົາແລ້ວເຮົາເຮັດແນວໃດ ອົບບໍ່? ໂດຍ. ອໍ ຂ້າຢູ່. ໂດຍ. ຊຸມື້ນີ້ຂ້າແລ້ວບໍ່? ຂ້າ. ອໍ ບ່າວບຸນກໍບໍ່ໄດ້ຮູ້ເດ້ ພໍດີທາງ ມີທາງພໍ່ລຸງເພິ່ນວ່າ ຊື້ຢາຂ້າເຫົາໃຫ້ລາວແດ່ເດີ ເພິ່ນວ່າ. ເອົ້າ ລາວມີເຫົາບໍ່? ບ່າວບຸນກໍບໍ່ຮູ້ຄືກັນເນາະ. ເບິ່ງ ອັນນີ້ຊິຕົກເດ້ພີ່ນ້ອງເນາະ. ເຮົາມີເຫົາ. ໂດຍ ນ້ອງຫຼ້າກໍມີ ນ້ອງຫຼ້າມີຫຼາຍກວ່າເນາະເອື້ອຍ. ນ້ອງຜູ້ນ້ອຍໆຫັ້ນ. ໂດຍ ເປັນຕິດນຳໃຜນີ້ນະ? ຮູ້ຢູ່ບໍ່? ແຕ່ເຫິງແລ້ວບໍ່? ໂດຍ. ຈັກປີແລ້ວ ຂ້າເຮົາມີ? ເຮົາກໍປະມານ 15 16 ປີນີ້ແຫຼະ. ມັນບໍ່ຕາຍເລີຍບໍ່? ມີໂຕມັນບໍ່ ຕາຍ ຄຸມື້ນີ້? ບໍ່ມີໂຕ ມີແຕ່ໄຂ່ມັນ. ຢາຂ້າເຫົ່າກໍມີແຕ່ອັນໂຕດຽວນັ້ນເນາະ. ແມ່ນ ມີແຕ່ອັນເປັນຊໍຂີດຫັ້ນນະ ພີ່ນ້ອງເນາະ. ແລ້ວກໍເອົາສະເປສີດ. ສະເປໂຕໃດ? ສະເປໂຕເຂົາສີດແບ້ ສີດໝູ ສີດງົວ. ໂອ້ ອັນທີ່ວ່າເພິ່ນຂ້າເຫັບຂ້າຫຍັງຫັ້ນບໍ່? ໂດຍ. ມັນກໍຕາຍຢູ່ບໍ່ໂຕນີ້? ຕາຍ ອົບມັນ. ຄັນຊິໃຫ້ເຊົານີ້ມີວິທີດຽວ. ໂດຍ. ຮູ້ບໍ່? ຮະ? ບໍ່. ບໍ່ຮູ້ບໍ່? ໂດຍ. ແຜຫົວ ຫາຍເລີຍໂຕນີ້ນະ. ເອົາບໍ່? ບໍ່. ເນາະ ມີໂຕດຽວນີ້ຊິໃຫ້ມັນເຊົານະ ຫາຍຂາດເລີຍ. ມັນບໍ່ມາອີກ. ທຳແຜຫົວນະ ເພາະມັນບໍ່ມີຜົມໃຫ້ຢູ່ເດ້. ມັນຊິໄປຢູ່ໃສເນາະ? ໄປຢູ່ໜັງຫົວມັນກໍຊິຢູ່ບໍ່ໄດ້ແລ້ວ ເຮົາແຜໂຫຼນເລີຍເດ້. ວິທີແກ້ໃຫ້ເຊົາຫາຍຂາດ. ຮັກສາມັນກໍດີ ມັນກໍບໍ່ມີແລ້ວ. ເອົາ. ບໍ່ເອົາເນາະໂຕນີ້ເນາະ. ບໍ່. ຢ້ານວ່າເນາະ ມັນແກ້ງ່າຍສຸດເລີຍ ບໍ່ຕ້ອງຂ້າຫຍັງເລີຍ. ເອົາແບບວ່າລວດດຽວຈົບເລີຍນະ. ເນາະ ເອົາ ຫົດຜັກຫົດຫຍັງກໍແລ້ວແລ້ວມື້ນີ້ເນາະ. ໂດຍ. ໃກ້ຊິໄດ້ກິນແລ້ວເດ້ ຜັກກາດ ຜັກບົ່ວກໍໄດ້ແລ້ວ ປະມານອີກ 4-5 ມື້ກໍໃຫຍ່ແລ້ວ ພີ່ນ້ອງເອີຍເນາະ. ຫົດນີ້ກໍເອົານ້ຳເຊເນາະ ເຢັນເນາະ ຢູ່ໃກ້ຮິມເຊເນາະ ຄ່ຳມາເນາະ. ໂດຍ. ມັນໃກ້ເຊແລ້ວກັບອາກາດມັນເຢັນແດ່ເດ້. ຄົນເລີ່ມຫຼັ່ງລົງອາບນ້ຳເດ້ເນາະ. ໂອ້ ຫຼາຍຢູ່ບໍ່ຕອນຊ່ວງຊ່ຳນີ້ ຄົນລົງອາບນ້ຳ? ຫຼາຍ. ສຸມໄຟນຳເດ້ເນາະ. ໂດຍ. ຄຳວ່າເຢັນແຮງນີ້. ເອົາຊະພີ່ນ້ອງເອີຍ ມື້ນີ້ກະຖືວ່າມີເພີ່ມເຕີມອີກເນາະ ມີຂ່າວດີມາແຈ້ງອີກມື້ນີ້. ໂດຍ. ແຈ້ງຂ່າວດີເພີ່ມເຕີມອີກເນາະ ຫຼັງຈາກທີ່ບ່າວບຸນມາແຈ້ງມື້ວານເນາະ ຕື່ນມາມື້ນີ້ກະມີຂ່າວດີເພີ່ມເຕີມອີກມື້ນີ້ເນາະ. ມີໃຜແດ່ເຂົ້າມາຫາຊະມື້ນີ້? ມີ ຮະ? ມີບ່າວເພິ່ງ ແລ້ວກະບ່າວບຸນສາລະວັນ. ອໍ ລາວກັບແລ້ວເດ້ມື້ນີ້. ໂດຍ. ເພາະວ່າລາວຟ້າວກັບເນາະ ມີວຽກຢູ່ບ້ານ ລາວກໍໄດ້ທ່ຽວໄປທ່ຽວມາແຫຼະພີ່ນ້ອງເນາະ. ໂດຍ. ນັ້ນແຫຼະ ກະຕອນນີ້ກະຫາກໍໄດ້ແຕ່ເສົາເນາະ. ໂດຍ. ເອົາ ພຸ້ນແຫຼະ ລາວກັບມາພຸ້ນແຫຼະພີ່ນ້ອງເອີຍ ຈັ່ງວ່າກັນເລື່ອງໄມ້ເລື່ອງຕອກເນາະ. ນີ້ແຫຼະ ພໍດີອັນວ່າມື້ວານ ມື້ຄືນເນາະ ທາງພໍ່ລຸງເພິ່ນກໍຝາກເງິນມາສົມທົບອີກນີ້ ນີ້ແຫຼະພີ່ນ້ອງເອີຍ ສົມທົບເພີ່ມເຕີມອີກນີ້. ນີ້ຄືເກົ່າເນາະ. ໂດຍ. ແຕ່ວ່າບໍ່ແມ່ນຊ່ຳເກົ່າເນາະ. ນີ້ເປັນເງິນຈຳນວນ 6 ລ້ານກີບບາດນີ້ເນາະ. ໂດຍ. ມື້ວານນີ້ 8 ລ້ານເນາະ. ເອົາ ຈັບ ອັນນີ້ຈັບ ພໍໄດ້ອຸ່ນໃຈ. ເປັນຈັ່ງໃດ ເປັນຈັ່ງໃດ ໄດ້ຈັບເງິນ? ດີໃຈ. ແຕ່ວ່າເງິນນີ້ກະບໍ່ໄດ້ແມ່ນວ່າເງິນມອບໃຫ້ເນາະ ເປັນເງິນ ໂດຍ ທີ່ຈະສົມທົບສ້າງເຮືອນສ້າງຊານເນາະ. ໂດຍ. ຊື້ໄມ້ຊື້ຕອກຫັ້ນແຫຼະ ສົມທົບເຂົ້າມາເພີ່ມອີກເນາະ ເປັນ 6 ລ້ານມື້ນີ້ເນາະ. ມື້ວານນີ້ 8 ລວມກັນເທົ່າໃດ? 8 ກັບ 6 ເນາະ 14 ບໍ່? ໂດຍ. ແມ່ນບໍ່? ແມ່ນບໍ່? ຄືຊິແມ່ນເນາະ ບໍ່ແມ່ນ ໂດຍ ດຽວຈັ່ງໄລ່ໃໝ່. ເອົາ ເກັບໄວ້ຄືເກົ່າ. ໂດຍ. ເນາະ ຢູ່ໃນຖົງນີ້ແຫຼະພີ່ນ້ອງເອີຍ. ນະ ກະສົມທົບກັນໄປເລື້ອຍໆເນາະ ເພື່ອຊິໄດ້ ໂດຍ ເຮືອນແຕ່ລະຫຼັງມັນກະບໍ່ງ່າຍຄືເວົ້າຫັ້ນແຫຼະ. ໃຊ້ເງິນຫຼາຍພີ່ນ້ອງເອີຍເນາະ. ນີ້ແຫຼະ ກະເພື່ອຊິໄດ້ເຮືອນຫຼັງໜຶ່ງເນາະ ພໍໄດ້ມ້າງຮື້ຖອນລາວໃໝ່ ເພາະວ່າໝ່ອງນັ່ງໂຕນີ້ກໍບໍ່ຮູ້ມັນຊິຫັກຕອນໃດ. ໝ່ອງນີ້ຍັງໄຄຢູ່ເນາະ ໝ່ອງອັນເຮືອນຄົວແຮ່ງກະເຕັກເນາະ. ໂດຍ. ໂອ້ຍ ຄົນຍ່າງບຸບບັບບຸບບັບ ແຕ່ຢ້ານມັນຫັກເມື່ອກີ້ເນາະ. ໂດຍ. ໂອ້ຍ ເອົາ ໜຶ້ງເຂົ້າກໍບໍ່ໄດ້ໜຶ້ງມື້ນີ້ເນາະ ຫຸງເອົາ. ໂດຍ. ທາງພໍ່ເຈົ້າໄປໃສຊະມື້ນີ້? ໄປຫຼິ້ນ. ອໍ ນ້ອງນີ້ຊະ? ນ້ອງກໍໄປໃສ່ເບັດ. ໃສ່ເບັດ ແລ້ວກໍໃສ່ກັບ ໃສ່ກັບໜູ. ໂດຍ. ຜູ້ທີ່ວ່າອັນໂຕອັນເຈົ້າເວົ້າມື້ວານນີ້ບໍ່? ໂດຍ. ໄປຄູ່ມື້ບໍ່ໃສ່ກັບ? ໄປຄູ່ມື້. ໄດ້ຢູ່ບໍ່? ໄດ້ ເທື່ອລະສອງໂຕ ແລ້ວກໍໂຕໜຶ່ງ ໄດ້ພໍກິນ ພໍໄດ້ກິນເນາະ. ໂດຍ. ພໍ າະວ່າຍາມນີ້ໜູມັນຫຼາຍຢູ່ເດ້ ຍາມນີ້ນະ ໜູມັນອອກຫາກິນມັນ ກິນເຂົ້າເນາະ. ໂດຍ. ແຕ່ວ່າເຂົ້ານີ້ ມັນກໍ ເຮົາກູ້ເກັບກ່ຽວບໍ່ໄດ້ ມັນກໍຊິຫາເກັບກິນໂຕທີ່ວ່າເມັດມັນຫຼົ່ນນັ້ນນະເນາະ. ໂດຍ. ໜູຫຼາຍຢູ່ ພໍໄດ້ກິນໄດ້ຢາກຢູ່ພີ່ນ້ອງ ຂອງຢູ່ຂອງກິນ ຖ້າເຮົາຂະຫຍັນຫາເນາະ. ໂດຍ. ຖ້າບໍ່ຫາກໍບໍ່ໄດ້ກິນພີ່ນ້ອງ. ເນາະ ແລະ ລົງອາບນ້ຳອາບໃນລຸ່ມພຸ້ນບໍ່ມື້ນີ້ກໍໄດ້? ໂດຍ. ຍັງບໍ່ໄດ້ໄປອາບຕິ? ຍັງ. ໂອ້ ຄ່ຳຈັກໜ່ອຍເນາະ. ໂດຍ. ລົງໄປອາບພຸ້ນແຫຼະພີ່ນ້ອງ ກະເປັນຕາມ່ວນຢູ່ເດ້ ຕາມລົງໄປເບິ່ງວານ. ນັ່ງຊິດເບັດນີ້ຖືກຢູ່ບໍ່? ຖືກ. ເຮົານັ່ງຊິດນະ. ໂດຍ. ນັ່ງຊິດແບບວ່າເລື້ອຍໆໄປນະເນາະ. ເຂົາວ່າຫາຢູ່ຫາກິນກາງມອງ ແບບວ່າຈຸໄຟກິນ ປີ້ງກິນຫຍັງກໍຊິໄດ້ຢູ່ບໍ່? ໄດ້. ອໍ ປາຂາວນີ້ບໍ່? ໂດຍ ປາມັນຫຼາຍຢູ່ນ້ຳເຊ. ພໍໄດ້ກິນເນາະ ຄຳເຮົາ ໂດຍ ນັ່ງໃຈເຢັນໆໄປເລື້ອຍໆນະເນາະ. ໂດຍ. ໄປສາ ຄ່ຳມືດແລ້ວເນາະ ກໍມີແຕ່ສຸດທ້າຍນີ້ກໍໃຫ້ເຈົ້າຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີອີກຄືເກົ່າເດີ. ໂດຍ. ເປັນທາງພໍ່ລຸງທອມมี่ເນາະ. ໂດຍ. ຝາກເງິນມາສົມທົບເນາະ. ຂອບໃຈພໍ່ບຸນທອມมี่ແດ່ເດີ ຂໍໃຫ້ຢູ່ດີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ ແຕ່ຂອບໃຈເນາະ ບ່າວບຸນບ້ານປ່ານຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸເນາະ. ເອົາ ມີແຕ່ວ່າດຽວຕິດຕາມເບິ່ງນຳກັນວ່າຊິສັ່ງໄມ້ມາມື້ໃດເນາະ. ໂດຍ. ດຽວເຮົາລວບລວມຍອດແຕ່ລະຄູ່ແຕ່ລະຄົນກ່ອນເນາະ ວ່າຊິໄດ້ອີ່ຫຍັງແດ່ ພີ່ນ້ອງເອີຍເນາະ. ຕອນນີ້ກໍໄດ້ແຕ່ເສົາມາແລ້ວເນາະ. ໂດຍ. ໃກ້ຊິເປັນຈິງແລ້ວລະ ພີ່ນ້ອງເອີຍເນາະ. ກະໄປເລື້ອຍໆເນາະ ໃຫ້ມັນປຸບປັບ ແບບໄດ້ວາບບາດດຽວໂລດມັນບໍ່ໄດ້ເນາະ. ໂດຍ. ໄປ ຈັກວ່າອັນນັ້ນຕ້ອງຄົນໄດ້ໝໍ້ຫຸງເຂົ້າເຈົ້ານະເນາະ. ໂດຍ. ບໍ່ຄົນບໍ່ໄດ້ເດ້. ເພາະວ່າຫຸງເຂົ້ານີ້ມັນຕ້ອງຄົນເດ້ພີ່ນ້ອງເອີຍ. ມືດຊ້ຳ ເຂົ້າມາໃນມືດໆ. ໂອ້ຍ ອັນນີ້ກໍຄືຕ່ຳແທ້ບໍ່? ຫຶ ໂອ້ຍເນາະ. ໂອ້ຍ ເອີ ມາມື້ນີ້ມອດໄຟ ບໍ່ໄດ້ເບິ່ງ. ໂອ້ຍເນາະ ມອດໄຟແລ້ວມາບັດນີ້. ຮຽບຮ້ອຍ ມັນເປັນອັນນ່າ ອັນນີ້ເດ້ ເປັນຟືນໄມ້ໄຜ່ ມັນລຸກ ແລ້ວກໍມັນກໍມອດ ເຮົາຕ້ອງສຸມຕະຫຼອດເດ້ໂຕນີ້ນະ. ມັນບໍ່ຄືຟືນອັນໄມ້ຕັນເດ້. ຟືນອັນນັ້ນບໍ່ມີບໍ່ ຈະຟືນແບບໄມ້ອັນນີ້ນະ? ມີແຕ່ຍັງບໍ່ທັນຫົນ. ເລີຍເອົາອັນນີ້ກ່ອນ ໃຫ້ມັນລຸກ. ຕິດບໍ່? ເປົ່າຫຼາຍໄດ້ເບິດລົມເດ້ ເຮີ້ຍເນາະ. ໄຟມອດກ່ອນ. ກຳລັງຄຸຍບໍ່? ໂດຍ. ຄວັນພີ່ນ້ອງເອີຍເນາະ. ອັນນີ້ກະເອົາອັນນີ້ຮອງເອົານີ້. ໂອ້ຍເນາະ. ໂອ້ ທາງນີ້ກະນີ້ນະເນາະ ເປັນຜ້ານີ້ເບິດເລີຍນີ້. ໂອ້ຍ ຊ້ອນປຶງຢູ່ເນາະ. ໂອ້ ນີ້ເດ້ ໂອ້ ເນາະ. ເວລານີ້ກໍຍ່າງນ້ຳໂຍດໂປະໆລົງໄດ້ເນາະ. ເອົາ ໃຫ້ລາວຫຸງເຂົ້າຫຸງນ້ຳກ່ອນ. ໄປຊະ ບ່າວບຸນ ລຳລາເດີຊັ້ນເດີ. ໂດຍ. ຫຸງເຂົ້າຫຸງນ້ຳໄວ້ ອັນນ່າ ເຮັດຢູ່ເຮັດກິນຊະເດີ. ໂດຍ. ໂດຍໆ ໄປ ສະບາຍດີເດີ ສະບາຍດີນ້ອງຫຼ້າ. ໄປ ເອົາໄມ້ ເອົາໄມ້ອ້າຍກ່ອນ. ຄ່ຳມືດແລ້ວພີ່ນ້ອງເອີຍເນາະ. ຫຸງເຂົ້າຫຸງນ້ຳກ່ອນ ນັ່ງເຝົ້າແລ້ວ ຊັ້ນມັນມອດອີກເດ້. ຟືນໄມ້ໄຜ່ ໄມ້ໄຜ່ຄັບ. ໂອ້ຍເນາະ ເຄື່ອງຄົວລາວກໍໄດ້ ຢຽບໝ່ອງໃດກໍດັງອອດແອດອອດແອດ ເປັນຕາຢ້ານມັນຫັກ. ໂອ້ຍ ໄປໆ ໂອ້ຍ ຮຶບ ຍ່າງມາເລີຍເພື່ອນນວນ ພີ່ນ້ອງເອີຍ. ໄປ ພີ່ນ້ອງເນາະ ຈັ່ງໃດກະລຳລາເດີພີ່ນ້ອງເນາະ. ມາແຈ້ງຂ່າວດີ ຖືວ່າຍອດສົມທົບເພີ່ມເຕີມອີກເນາະ ກັບນ້ອງບຸດ ພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ 6 ລ້ານເນາະ. ຈັ່ງໃດກະພົບເຈີກັນໃໝ່ເນາະ. ກ່ອນອື່ນກໍຂອບບຸນຂອບຄຸນທາງພໍ່ລຸງທອມมี่ເນາະ ທີ່ໄດ້ຝາກເງິນສ່ວນນີ້ມາຮ່ວມສົມທົບເຮືອນຊານນ້ອງບຸດສະບາເນາະ. ຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າພໍ່ລຸງຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ ສາທຸ. ເອົາ ສຳລັບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ສຳລັບນີ້ໄປແລ້ວພີ່ນ້ອງ ສະບາຍດີ ໄປ.